ແຈ້ງການໃໝ່ ລົດລັດ ພາຍຫຼັງນຳໃຊ້ວຽກງານທາງລາຊະການແລ້ວ ຫ້າມບຸກຄົນເອົາເມືອເຮືອນ ຫຼື ໃຊ້ທ່ຽວການ. ໃນປັດຈຸບັນ, ລັດໄດ້ເອົາໃຈໃສ່ໃນການບໍລິຫານຈັດການລົດລັດ, ບໍລິຫານໃຫ້ຢູ່ໃນລະບຽບການຢ່າງເຄັ່ງຄັດ. ສຳຄັນໄປກວ່ານັ້ນ, ໃຫ້ດຳເນີນການກວດກາ, ຖ້າລົດຄັນໃດບໍ່ມີ QR ໂຄດ ໃຫ້ຍຶດເພື່ອດຳເນີນການຕາມລະບຽບກົດໝາຍ. ໃນນີ້ລວມເຖິງລົດສ່ວນບຸກຄົນທີ່ເອົາໄປໃສ່ປ້າຍຟ້າ ແຕ່ບໍ່ໄດ້ຮັບໃຊ້ວຽກຂອງລັດນຳ. ຫ້ອງວ່າການສຳນັກງານນາຍົກລັດຖະມົນຕີໄດ້ອອກແຈ້ງການເລກທີ 478/ຫສນຍ ລົງວັນທີ 21 ມີນາ 2025 ກ່ຽວກັບທິດຊີ້ນຳການຈັດຕັ້ງປະຕິບັດດຳລັດວ່າດ້ວຍລົດຂອງລັດ ສະບັບເລກທີ 599/ລບ ລົງວັນທີ 29 ກັນຍາ 2021 ແລະ ຂໍ້ຕົກລົງວ່າດ້ວຍການສະສາງລົດຂອງລັດ ສະບັບເລກທີ 169/ນຍ ລົງວັນທີ 28 ທັນວາ 2023. ໃນແຈ້ງການລະບຸວ່າ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍຖືເປັນກຽດແຈ້ງທິດຊີ້ນຳຂອງທ່ານນາຍົກລັດຖະມົນຕີມາຍັງທ່ານຊາບດັ່ງນີ້. ເຫັນດີຕາມການສະເໜີຂອງກະຊວງການເງິນຄື: ໜຶ່ງ, ໃຫ້ສືບຕໍ່ເກັບກຳຂໍ້ມູນສະຖິຕິລົດຂອງລັດເຂົ້າໃນລະບົບຄຸ້ມຄອງຂໍ້ມູນຊັບສິນຂອງລັດໃຫ້ຄົບຖ້ວນ, ໂດຍສະເພາະແມ່ນລົດທີ່ຢູ່ໃນຂັ້ນທ້ອງຖິ່ນ, ບັນດາເມືອງທີ່ຍັງບໍ່ໄດ້ຂໍ້ມູນເລກຈັກ, ເລກຖັງບໍ່ຄົບຖ້ວນ ແລະ ໃຫ້ສືບຕໍ່ຕິດແຜ່ນກາໝາຍນຳໃຊ້ລົດຂອງລັດ ຫຼື QR ໂຄດໃຫ້ສຳເລັດ. ສອງ, ເອກະພາບໃນການກວດກາລົດຂອງລັດ ຄື ມອບສິດໃຫ້ກະຊວງການເງິນ ສົມທົບກັບກະຊວງປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອກວດກາການນຳໃຊ້ລົດຂອງລັດ ຫຼື ປ້າຍສີຟ້າ ໃຫ້ນຳໃຊ້ຖືກຕ້ອງຕາມກົດໝາຍ ແລະ ລະບຽບການ. ການນຳໃຊ້ໃຫ້ຖືກຕ້ອງຕາມເປົ້າໝາຍທາງລາຊະການ ຄື ກວດກາລົດທີ່ບໍ່ມີ QR ໂຄດ. ກໍລະນີພົບເຫັນລົດທີ່ບໍ່ມີ QR ໂຄດ ໃຫ້ເຈົ້າໜ້າທີ່ຍຶດລົດຄັນດັ່ງກ່າວ ແລະ ດຳເນີນຕາມກົດໝາຍ ແລະ ລະບຽບການ. ກໍລະນີແມ່ນພະນັກງານບຳນານນຳໃຊ້ເທື່ອທີໜຶ່ງ ໃຫ້ແນະນຳຕັກເຕືອນ, ເທື່ອທີສອງ ໃຫ້ປັບໃໝ ແລະ ເທື່ອທີສາມ ໃຫ້ຖອນໃນລົດຄັນດັ່ງກ່າວ ຫຼື ລົດບຸກຄົນ ຫຼື ນິຕິບຸກຄົນທີ່ໃສ່ປ້າຍທະບຽນລົດລັດບໍລິຫານ ຫຼື ປ້າຍສີຟ້າ ເຊິ່ງບໍ່ໄດ້ນຳໃຊ້ເຂົ້າໃນວຽກງານລວມຂອງລັດ ໃຫ້ຍຶດ ແລະ ດຳເນີນຕາມກົດໝາຍ ແລະ ລະບຽບການ. ມອບໃຫ້ກະຊວງການເງິນ ແລະ ກະຊວງປ້ອງກັນຄວາມສະຫງົບ ອອກລະບຽບການເປັນອັນລະອຽດໃນການກວດກາ, ພ້ອມທັງກຳນົດເວລາໃນການກວດກາໃຫ້ຊັດເຈນ. ສາມ, ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ຈັດຜົນດຸ່ນດ່ຽງການນຳໃຊ້ລົດຂອງລັດຕາມດຳລັດສະບັບເລກທີ 599/ລບ ລົງວັນທີ 29 ກັນຍາ 2021 ໃຫ້ສຳເລັດກ່ອນເດືອນມິຖຸນາ 2025. ຈາກນັ້ນ, ໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ສົມທົບກັບກະຊວງການເງິນ ແລະ ພາກສ່ວນທີ່ກ່ຽວຂ້ອງ ແຕ່ງຕັ້ງຄະນະຮັບຜິດຊອບຊີ້ນຳການຈັດຕັ້ງປະຕິບັດ. ຖ້າເຫັນວ່າພາກສ່ວນໃດທີ່ມີພາຫະນະຫຼາຍເກີນກວ່າທີ່ກຳນົດ, ແມ່ນໃຫ້ຖອນຄືນເພື່ອຈັດສັນດຸ່ນດ່ຽງໃຫ້ພາກສ່ວນທີ່ຍັງຂາດເຂີນ. ສີ່, ເຫັນດີມອບໃຫ້ກະຊວງພາຍໃນຄົ້ນຄວ້າ ແລະ ພິຈາລະນາຍ້ອງຍໍບຸກຄົນ, ຄະນະທີ່ຮັບຜິດຊອບໃນການຄົ້ນຄວ້າ ແລະ ຈັດຕັ້ງປະຕິບັດດຳລັດວ່າດ້ວຍລົດຂອງລັດ ສະບັບເລກທີ 599/ລບ ລົງວັນທີ 29 ກັນຍາ 2021 ແລະ ຂໍ້ຕົກລົງວ່າດ້ວຍການສະສາງລົດຂອງລັດ ສະບັບເລກທີ 169/ນຍ ລົງວັນທີ 28 ທັນວາ 2023 ຢູ່ຂັ້ນສູນກາງຕາມການສະເໜີຂອງກະຊວງການເງິນ. ຫ້າ, ໃຫ້ກະຊວງການເງິນເອົາໃຈໃສ່ໃນການຈັດສັນແຜນງົບປະມານໃນການຊື້ລົດການນຳຂັ້ນສູງ ແລະ ລົດຮັບໃຊ້ວຽກງານບໍລິຫານໃຫ້ໄດ້ຕາມແຜນການ. ຫົກ, ໃຫ້ກະຊວງການເງິນໃນນາມຮັບຜິດຊອບກອງເລຂາ ສ້າງແຜນການດຳເນີນງານເປັນອັນລະອຽດ, ພ້ອມທັງສົມທົບກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂຶ້ນແຜນງົບປະມານໃນການເຄື່ອນໄຫວວຽກງານຂອງຄະນະຮັບຜິດຊອບແຕ່ລະໜ້າວຽກ, ໂດຍໃຫ້ມີຈຸດສຸມລະອຽດ. ເຈັດ, ມອບໃຫ້ຄະນະຮັບຜິດຊອບກວດກາຄືນລົດຂອງອົງການທີ່ນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຢູ່ບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ທີ່ໄດ້ເອົາໄປໃສ່ປ້າຍເອກະຊົນ ແລະ ປ້າຍວິສາຫະກິດ ທີ່ເຫັນວ່າບໍ່ຖືກຕ້ອງຕາມກົດໝາຍ. ແປດ, ໃຫ້ຈັດຕັ້ງປະຕິບັດມາດຕະການໃນການຄຸ້ມຄອງ, ປົກປັກຮັກສາລົດຂອງລັດໃຫ້ຖືກຕ້ອງຕາມເຕັກນິກ, ໃຫ້ແຕ່ລະພາກສ່ວນກຳນົດບ່ອນຈອດລົດຂອງລັດໄວ້ສຳນັກງານຫ້ອງການຂອງຕົນ ພາຍຫຼັງນຳໃຊ້ໃນວຽກງານທາງລາຊະການແລ້ວ. ຫ້າມບຸກຄົນເອົາລົດຂອງລັດເມືອເຮືອນ ຫຼື ໃຊ້ທ່ຽວການໂດຍບໍ່ຖືກຕ້ອງ, ນອກຈາກລົດປະຈຳຕຳແໜ່ງການນຳລະດັບສູງ, ສ່ວນເມືອງທີ່ຢູ່ຫ່າງໄກສອກຫຼີກທຸລະກັນດານ ມອບໃຫ້ເປັນການຄົ້ນຄວ້າຕົກລົງ ຂອງທ່ານເຈົ້າແຂວງເປັນກໍລະນີສະເພາະຕາມຄວາມເໝາະສົມ. ເກົ້າ, ໃຫ້ມີມາດຕະການຢ່າງເຂັ້ມງວດຕໍ່ບຸກຄົນທີ່ມີພຶດຕິກຳຕ້ານການຈັດຕັ້ງ ແລະ ລະເມີດລະບຽບການນຳໃຊ້ລົດລັດ ຫຼື ລະເມີດລະບຽບການນຳໃຊ້ລົດຂອງລັດ ດ້ວຍການສຳຫຼວດ, ຕັກເຕືອນ ຫຼື ປົດຊັ້ນຂັ້ນ ຕາມແຕ່ລະກໍລະນີໜັກ ຫຼື ເບົາ. 10, ໃຫ້ຂະຫຍາຍເວລາໃນການຈັດຕັ້ງປະຕິບັດຂໍ້ຕົກລົງ 169/ນຍ ຈົນເຖິງວັນທີ 31 ມິຖຸນາ 2025 ໃຫ້ສຳເລັດ, ພ້ອມທັງປັບປຸງເງື່ອນໄຂຂອງພະນັກງານບຳນານ ຜູ້ທີ່ຈະໄດ້ຮັບນະໂຍບາຍຕາມຂໍ້ຕົກລົງສະບັບເລກທີ 169/ນຍ ທີ່ລະບຸໄວ້ໃນມາດຕາ 4 ຂໍ້ 1 ແມ່ນຜູ້ທີ່ໄດ້ຮັບອຸດໜູນບຳນານໃນງວດ 3 ປີ 2025 ຄືນຫຼັງ ທີ່ໄດ້ນຳໃຊ້ລົດຂອງລັດຜ່ານມາ. ສຳລັບການຕີມູນຄ່າການຄິດໄລ່ຄ່າລຸຍຫ້ຽນ ແມ່ນໃຫ້ທຽບຖານເອົາປີ 2024 ຄືກັບຜູ້ທີ່ໄດ້ປະຕິບັດຜ່ານມາແລ້ວ. ບຸກຄົນໃດທີ່ໄດ້ຮັບຂໍ້ຕົກລົງສະສາງແລ້ວ ໃຫ້ຮີບຮ້ອນຕີລາຄາ ແລະ ໃຫ້ມອບເງິນເຂົ້າງົບປະມານໃຫ້ຄົບຖ້ວນ. ໃນກໍລະນີຜູ້ທີ່ບໍ່ສາມາດຊຳລະໄດ້ ແມ່ນໃຫ້ຖອນລົດລັດດັ່ງກ່າວຄືນ ເພື່ອຈັດສັນການນຳໃຊ້ຄືນໃໝ່. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ, ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.